ສະບາຍດີ, ກັບມາພົບກັບເກັ່ງອີກຢ່າງເນາະ. ມື້ນີ້ຂ້າພະເຈົ້າຈະມາຣີວິວວິທີການສະໝັກເວັບໃໝ່ເນາະ, ເວັບ acbitcoin.com ເນາະ, ທີ່ວ່າເປັນເວັບຊື້ຂາຍເງິນ cryptocurrency ຢູ່ ສປປ ລາວເຮົາ. ມື້ນີ້ແມ່ນວັນທີ 4 ເດືອນ 7 ເນາະ, ປີ 2019 ເນາະ, ຖືວ່າເປັນເວັບໃໝ່ ຄົນຍັງບໍ່ເຄີຍຮູ້ຈັກເນາະ. ແລ້ວຂ້າພະເຈົ້າວ່າຈະມາເຮັດວິດີໂອໃຫ້ເບິ່ງເນາະ. ອັນນີ້ເປັນໂຮມເພຈຂອງໜ້າເວັບເນາະ, ໜ້າເວັບຂອງເວັບໄຊເນາະ. ແລ້ວກະວິທີການສະໝັກກໍຄືໄປທີ່ sign up ເນາະ, sign up ແລ້ວກະເຂົ້າໄປໃນນີ້ ມັນຈະມີເນາະ first name ກໍໃສ່ຊື່ຂອງທ່ານເນາະ, first name ກໍຍົກຕົວຢ່າງຂ້າພະເຈົ້າໃສ່ຊື່ເນາະ ເກັ່ງເນາະ, ແລ້ວກະໃສ່ last name ຢ່າງເນາະ, ໃສ່ຕົວຢ່າງໃຫ້ເບິ່ງເນາະ. ອີເມວຂອງທ່ານກໍຄືຂ້າພະເຈົ້າຈະໃສ່ເປັນເກັ່ງເນາະ, ໂອເຄ. ໂອເຄ ບັດນີ້ໄປໃສ່ພາສເວີດເນາະ, ພາສເວີດກໍໃສ່ໂຕທີ່ມັນໃຫ້ແປດໂຕເນາະ, ຕ້ອງມີຕົວເລກຕົວໃຫ້ມັນແຂງໜ້ອຍໜຶ່ງ, ຕົວເລກຕົວໜັງສືໃຫ້ມັນແຂງໜ້ອຍໜຶ່ງເນາະ. ໂອເຄ ບັດນີ້ໂຕ two factor ແນະນຳມາຄລິກໃສ່ໂຕນີ້ກ່ອນກໍໄດ້ເນາະ. two factor ນີ້ກໍຕ້ອງໄດ້ໃຊ້ເນາະ, ຖ້າວ່າທ່ານຍັງບໍ່ເຄີຍໃຊ້ two factor ມາກ່ອນເນາະ, ໃຫ້ດາວໂຫຼດໂຕ ມີແອັບໂຕທີ່ວ່າຈະມາສະແກນອັນບາໂຄດໂຕນີ້ເນາະ. ແລ້ວກະຕົວເລກມັນຈະແລ່ນຕະຫຼອດເວລາ, ແລ້ວທ່ານຕອນກ່ອນທີ່ຈະເຂົ້າໄດ້ລະບົບ ຕ້ອງເຂົ້າໄປເບິ່ງເລກອັນ ແລ້ວກໍຕີເລກຈຶ່ງຄ່ອຍເຂົ້າໄດ້ເນາະ. ກໍຄືມີແອັບໂຕນັ້ນຊື່ວ່າ ບໍ່ຈື່ຊື່ດີເນາະ, ຊື່ກໍຄື Authenticator ເນາະ, ທີ່ວ່າເປັນແອັບໃຊ້ເປັນ security ເນາະ. ກໍຄືຄລິກໃສ່ໄປໄທກ່ອນ, ກ່ອນອື່ນຄືໄປໄທກ່ອນເນາະ, ເຂົ້າໄປສະແກນກ່ອນ, ສະແກນມັນ ໂອເຄ ໄດ້ແລ້ວເນາະ, ສະແກນໄດ້ແລ້ວກໍມັນຈະມີເລກອອກມາເນາະ, ກໍຕີຕົວເລກນີ້ໃສ່ 53 ສ່ວນເລກຕົວນີ້ມັນຕ້ອງຕີໄວເນາະ, ມັນຈະແລ່ນຕະຫຼອດເວລາເນາະ 2 ແລ້ວກໍໄປຄລິກໃສ່ sign up ເນາະ. ໂອເຄ ສຳເລັດແລ້ວເນາະ. ແລ້ວບັດນີ້ໄປເຊັກທີ່ອີເມວເນາະ, ຄລິກໃສ່ແລ້ວກໍໄປເຊັກທີ່ອີເມວ, ອີເມວຂອງທ່ານເນາະ, ກໍຄລິກເອົາຕົວນີ້ ທີ່ອີເມວນີ້ ແລ້ວມັນຈະມີຂໍ້ຄວາມມາແຈ້ງຢູ່ນີ້ເນາະ. ໂອເຄ ຖ້າວ່າບໍ່ເຫັນຢູ່ນີ້ເນາະ ໃຫ້ເຂົ້າໄປທີ່ສະປຳເນາະ, ອາດຈະມາຢູ່ທີ່ສະປຳເນາະ, ເຂົ້າໄປທີ່ສະປຳ. ໂອເຄ ມາຢູ່ທີ່ນີ້ເນາະ, ຄລິກໃສ່ ແລ້ວກະ report not spam ແລ້ວກັບໄປທີ່ inbox ຈະຢູ່ໃນນີ້. ໂອເຄ ແລ້ວກໍມາຄລິກຕົວສີແດງນີ້ເນາະ ເພື່ອ verify ຫຼືວ່າຢືນຢັນເນາະ account ເນາະ. ບັດນີ້ໄດ້ແລ້ວເນາະ, ໄດ້ແລ້ວກໍໂອເຄ, ກໍໃສ່ຂໍ້ມູນໄປຄືເກົ່າເນາະ, ເກັ່ງເນາະ, ໃສ່ອີເມວຂອງທ່ານເມື່ອກີ້ ຄືຂ້າພະເຈົ້າໄດ້ໃສ່ເນາະ, ໃສ່ໄປກໍໃສ່ຄືເກົ່ານັ້ນແຫຼະ. ເວລາເຂົ້າຕົວນີ້ໃສ່ອີເມວນະ ບໍ່ໄດ້ໃສ່ username ເນາະ, ແລ້ວກໍ password ຂອງທ່ານໃສ່ ແລ້ວກໍໃສ່ two factor ເນາະ, ໃສ່ຕົວນີ້ກ່ອນ. two factor ຂອງມັນນະ ກໍໃສ່ໄປເລກ two factor ກໍເບິ່ງຕາມແອັບທີ່ເມື່ອກີ້ນີ້ບອກເນາະ, ດາວໂຫຼດແອັບຕົວນັ້ນມາໃຊ້ເນາະ, ກໍມີ 664794 ຄລິກ login ເນາະ. ໂອເຄ ບັດນີ້ email verify completed. ບັດນີ້ມີແຕ່ວ່າເບິ່ງຕາມນີ້ເນາະ, ແລ້ວວິທີການໄປ verify ກໍໄປຄລິກໃສ່ທີ່ ID verification ເນາະ, ຄລິກໃສ່ຂໍ້ມູນເນາະ, ກໍອັນນີ້ໃສ່ຊື່ເນາະ first name ຊື່ຕາມພາສປອດ ຕາມບັດປະຈຳຕົວ ຫຼືວ່າສຳເນົາຄົວຂອງທ່ານເນາະ ທີ່ວ່າໃສ່ໃຫ້ມັນຖືກຕາມນັ້ນ. ແລ້ວວັນທີເດືອນປີກໍຄລິກໃສ່ນີ້, ເກີດວັນທີເດືອນປີໃດເນາະ ກໍເລືອກໃສ່. ຍົກຕົວຢ່າງເກີດປີ 1900 ຢາກກັບກໍກັບທີ່ນີ້ 1994 ຍົກຕົວຢ່າງເນາະ, ແລ້ວກໍມາໃສ່ເດືອນໃດ ເດືອນ 7 ເນາະ, ວັນທີ 7 ຄືຂ້າພະເຈົ້າເນາະ. ໃສ່ໃນນີ້ໃສ່ ແລ້ວກໍມາເລືອກປະເທດເນາະ, ປະເທດນີ້ກໍພິມເອົາເລີຍ ລາວ ມັນຈະອອກມາໃນລາວ PDR ທີ່ນີ້. ໂອເຄ ບັດນີ້ ຕົວນີ້ແມ່ນໃສ່ ID ເນາະ document number ໝາຍຄວາມວ່າໃສ່ ID ຂອງພາສປອດ ຫຼືວ່າໃສ່ເລກພາສປອດ ຫຼືວ່າເລກບັດປະຈຳຕົວໃສ່ເນາະ. ຖ້າເລກພາສປອດຕ້ອງໃສ່ຕົວ P ບໍ່ໄດ້ໃສ່ຕົວ P ມີໃສ່ແຕ່ຕົວເລກຢ່າງດຽວກໍໄດ້. ແລ້ວທີ່ນີ້ກໍໃສ່ city ກໍໃສ່ ເມືອງທີ່ຢູ່ເນາະ ກໍໃສ່ເປັນນະຄອນຫຼວງວຽງຈັນບໍ ທີ່ວ່າທ່ານຢູ່ໃສກໍໃສ່ເນາະ. ທີນີ້ກໍຄືເອກະສານທີ່ໃຊ້ນີ້ມີຫຍັງແດ່ ໃຊ້ພາສປອດເນາະ ກໍເລືອກພາສປອດໃສ່ ຖ້າໃຊ້ບັດປະຈຳຕົວກໍໃສ່ຕົວນີ້ National Identity Card ຕົວນີ້ ຖ້າວ່າໃຊ້ບັດປະຈຳຕົວເນາະ. ແຕ່ໃຊ້ພາສປອດໃສ່ຕົວນີ້ ໃຊ້ໃບຂັບຂີ່ໃສ່ຕົວນີ້ກໍໄດ້ເນາະ ແຕ່ຂ້າພະເຈົ້າໃຊ້ພາສປອດກໍຄລິກໃສ່. ແລ້ວອັນນີ້ວັນທີເດືອນປີຂອງໝົດອາຍຸຂອງອັນພາສປອດ ຫຼືວ່າບັດປະຈຳຕົວຂອງທ່ານເນາະ ໃສ່ຕາມທີ່ວ່າມັນຊິໝົດອາຍຸຢູ່ໃນປຶ້ມຫັ້ນ. ແລ້ວບັດນີ້ມາໂຫຼດ ດາວໂຫຼດ ອັບໂຫຼດຮູບໃສ່ໃນນີ້ເນາະ. ໂຫຼດຮູບນີ້ກໍມີແຕ່ວ່າຄລິກໃສ່ຕົວນີ້ ໝາຍຄວາມວ່າຕ້ອງໃສ່ຮູບກັບຄົນເນາະ ຕາມທີ່ຂ້າພະເຈົ້າເຄີຍເຮັດມາ ຖືວ່າຜ່ານເນາະ. ກໍຄລິກໄປໃນນີ້ ແລ້ວໄປທີ່ນີ້ ຂ້າພະເຈົ້າຈະໂຊຕົວຢ່າງໃຫ້ເບິ່ງເນາະ. ໃສ່ແບບຊີ້ ເອົາເປີດແບບນີ້ເນາະ. ແລ້ວບັດນີ້ມາທີ່ນີ້ກໍໃສ່ຄືກັນ ຕ້ອງໃສ່ເປັນໃນນີ້. ໂອເຄ ຖ່າຍໃຫ້ມັນເຫັນແຈ້ງ ເຫັນຕົວເລກ ເຫັນວັນທີເດືອນປີເນາະ ເຫັນແຈ້ງໆເນາະ. ຕົວນີ້ກໍຂ້າພະເຈົ້າເອົາລຶບ ເອົາໜ້າຕາອອກ ແຕ່ວ່າແທ້ຈິງມັນບໍ່ຕ້ອງໃສ່ໃນນີ້ເດ້ ຕົວຢ່າງໃຫ້ເບິ່ງຊື່ໆ ຕ້ອງຖ່າຍໃຫ້ມັນເຫັນເນາະ. ເວລາທີ່ເຈົ້າເບິ່ງໃຫ້ເຫັນ ເຫັນອັນເຈົ້າເບິ່ງຢູ່ໃນຄອມ ເຈົ້າໂຫຼດມາເບິ່ງ ເຈົ້າເບິ່ງ ເຈົ້າເຫັນຕົວເລກມັນເນາະ ຖືວ່າໂອເຄ. ແລ້ວກໍ submit ແລ້ວບຶດດຽວມັນກໍ verify ເນາະ. ຫຼັງຈາກແລ້ວນີ້ແລ້ວ verify ແລ້ວ ປະມານເຈົ້າມາເບິ່ງ ຄັນວ່າເຈົ້າໄປເບິ່ງທີ່ນີ້ ທີ່ My Profile ນີ້ ມາທີ່ນີ້ເນາະ. ບາງຄົນອາດຊອກບໍ່ໄດ້ບ່ອນທີ່ຈະອອກ log out ເນາະ ໄປທີ່ນີ້ My Profile ເນາະ. ແລ້ວມັນຈະບອກຢູ່ນີ້ວ່າ ຕົວນີ້ມັນ complete ບໍ່. ຖ້າວ່າຕົວນີ້ສົມບູນແລ້ວ ໄດ້ແລ້ວເນາະ ທ່ານກໍຍັງມີແຕ່ອັບເດດເນາະ ທີ່ຢູ່ບໍ່ ອັບເດດຢູ່ນີ້ ແລ້ວກໍຈະປ່ຽນ password ກໍປ່ຽນອັນນີ້ເນາະ password ເກົ່າ ແລ້ວກໍຕົວໃໝ່ ສອງຕົວໃໝ່ນີ້ confirm ໃສ່ເນາະ. ໃສ່ນີ້ກໍ save ຄັນໃສ່ຕົວນີ້ກໍ update personal details ຕົວນີ້. ແລ້ວເລື່ອງຂອງທະນາຄານນີ້ນະ ຂ້າພະເຈົ້າຈະມາເຮັດວິດີໂອໜຶ່ງໃຫ້ເບິ່ງເນາະ ວ່າວິທີການໄປຢືນຢັນ ຢືນຢັນແນວໃດເນາະ ມັນງ່າຍ ມັນບໍ່ໄດ້ຍາກເນາະ. ສະນັ້ນມື້ນີ້ຂ້າພະເຈົ້າຈະເວົ້າແຕ່ເທົ່ານີ້ເນາະ ແລ້ວກະໃຫ້ທ່ານລອງໄປເຮັດ ຖ້າບໍ່ເຂົ້າໃຈຫຍັງເນາະ ແລ້ວກະສ່ອງຖາມຂ້າພະເຈົ້າໄດ້ເນາະ ມີເບີໂທຢູ່ໃນຊ່ອງ YouTube ຂອງຂ້າພະເຈົ້າ ສ່ອງຖາມວ່າເຮັດແນວໃດເນາະ. ຂ້າພະເຈົ້າກໍຍິນດີທີ່ຈະຊ່ວຍ ຈະບອກສິ່ງທີ່ຂ້າພະເຈົ້າຮູ້ໃຫ້ເນາະ. ຂອບໃຈຫຼາຍໆ.